ເຮົາກໍເຂົ້າໄປເນາະ ເຂົ້າໄປກົດເງິນວ່າຊັ້ນ. ໂອເຄ ເຂົ້າໄປເລີຍນີ້ເນາະ ເຮົາເຂົ້າໄປ ເຮົາກໍເອົາບັດເນາະ ບັດ ATM ເຮົາເນາະ. ໂອເຄ ເຮົາຫາບັດວ່າຊັ້ນ ແລ້ວເຮົາເຫັນບັດແລ້ວ ເຮົາຕ້ອງບອກເນາະ ວິທີມັນເນາະ. ນີ້ກົດທ່ານລູກສອນຕົວນີ້ເນາະ. ໂອເຄ ເຮົາຕ້ອງເຂົ້າໄປເລີຍ ສຽບໄປ. ໂອເຄ ສຽບໄປແລ້ວ ມັນຈະອອກມາໜ້າຕ່າງແບບນີ້ເນາະ. ໂອເຄ ນີ້ເນາະ ມັນອອກແບບນີ້ ເຮົາຕ້ອງກົດລາວເນາະ. ຖ້າບໍ່ເຂົ້າໃຈແລ້ວ ກົດອັງກິດ ກົດອີ່ຫຍັງກໍແລ້ວແຕ່ເນາະ ມັນມີສອງພາສາ. ໂອເຄ ເຮົາຕ້ອງໃສ່ລະຫັດເນາະ ຢູ່ນີ້ເນາະ ບໍ່ໃຫ້ຄົນຮູ້ເບິ່ງ ບໍ່ໃຫ້ຄົນຮູ້ເນາະ. ເວົ້າຜິດ ໃຫ້ໃສ່ຫົກຕົວເລກວ່າຊັ້ນ. ໂອເຄ ແລ້ວກໍກົດບ່ອນຖອນເງິນເນາະ. ໂອເຄ ເຮົາຊິຖອນເງິນເນາະ ມື້ນີ້ເຮົາຊິຖອນເງິນ ໃຫ້ທຸກທ່ານຮູ້ ເຮົາຖອນເງິນ. ມື້ນີ້ມັນມີ 100,000 200,000 300,000 500,000 800,000 1,000,000 1,500,000 ເນາະ ແຕ່ວ່າເຮົາຊິກົດ 500,000 ແຕະໄປເລີຍ ແຕະໃສ່ 500,000 ເນາະ. ໂອເຄ ແລ້ວເຮົາກໍ ເຂົາວ່າຖ້າຕ້ອງການທຽບໃບບິນຫຼືບໍ່ ເຮົາຕ້ອງການ ເຮົາຕ້ອງກົດຕ້ອງການເນາະ. ໂອເຄ ຖ້າບໍ່ຕ້ອງການ ເຮົາກໍບໍ່ກົດເນາະ. ໂອເຄ ລໍຖ້າເນາະ ເງິນມັນຈະອອກມາແລ້ວ. ກະລຸນາຮັບບັດຂອງທ່ານເນາະ ເຂົາໃຫ້ຮັບບັດມັນອອກມາແລ້ວເນາະ ເງິນເຮົາກໍອອກໄປແລ້ວ. ໂອເຄເນາະ ຄ່ອຍເບິ່ງເນາະ ນີ້ເນາະ ເດ້ເງິນເຮົາເນາະ ໃບແສນເນາະ ມັນຈະຢູ່ 500,000 ເນາະ. ອັນນີ້ບັດເປັນເຮົາຖອນ ອັນນີ້ແມ່ນການຖອນເງິນເນາະ ເຮົາບອກວິທີການຖອນເງິນເນາະ. ອັນນີ້ 100,000 200,000 300,000 500,000 800,000 ແລ້ວກໍ 1,000,000 1,500,000. ແຕ່ວ່າເຮົາຊິບໍ່ກົດຖືກຕາມຈຳນວນນີ້ເນາະ ແຕ່ເຮົາກົດຕາມເຮົາຈະຕ້ອງການ ເຮົາຕ້ອງແຕະໄປຈຳນວນອື່ນໆເນາະ ແຕະໄປເລີຍ. ແລ້ວກໍເຮົາຂຽນຢູ່ນີ້ 10,000 50,000 20,000 ເນາະ ແຕ່ເຮົາຊິກຳນົດ ເຮົາຊິກົດເທົ່າໃດກໍແລ້ວແຕ່ເນາະ. ແຕ່ວ່າສົມມຸດວ່າເຮົາຊິກົດ 20,000 15 25 100,000 200,000 ກໍເຮົາກໍພິມນັ້ນມາເນາະ. ໂອເຄ ນີ້ເຂົາບອກວ່າການຖອນເງິນ ການກວາດຖອນເງິນເນາະ ນີ້ເນາະ ການໂອນເງິນຄືກັນເນາະ ແຕ່ວ່າເຮົາຢາກກວດເບິ່ງເງິນເຮົາດຽວນີ້ມັນຖືກເທົ່າໃດ ແຕະໄປເລີຍ. ນີ້ເນາະ ຈຳນວນເງິນຂອງເຮົານີ້ ດຽວນີ້ 55,100 ເນາະ. ໂອເຄ ເຮົາແຕະຕ້ອງການເລີຍເນາະ. ໂອເຄ ເງິນເຮົາທັງໝົດ 555,000 ກີບເນາະ ແຕ່ເຮົາກົດອອກໄປແລ້ວ 500,000 ເນາະ. ໂອເຄ ນີ້ເຮົາບໍ່ຕ້ອງການ ເຮົາກໍອອກເນາະ. ມັນເບິດພຽງເທົ່ານີ້ເນາະ. ຂໍຂອບໃຈທ່ານຮັບຊົມຫຼາຍເນາະ. ຖ້າທ່ານໄດ້ເບິ່ງແລ້ວ ຢ່າລືມກະທືບກົດຕິດຕາມແດ່ເດີ.